ການຮັກສາຄວາມສະຫງົບສຸກຂອງປະເທດຊາດ ແມ່ນຮຽກຮ້ອງໃຫ້ໝົດທຸກຄົນໃນເຄືອຄະນະຍາດຮ່ວມກັນຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບຢ່າງເປັນເອກະພາບ ແລະ ໜຶ່ງດຽວ, ໂດຍສະເພາະວຽກງານປົກປ້ອງຄຸ້ມຄອງໃຫ້ໄດ້ດີດ້ານສະຖຽນລະພາບ ກ່ຽວກັບການຮັກສາຄວາມສະຫງົບຄວາມປອດໄພ ແລະ ການຮັກສາເຂດນ້ຳແດນດິນສັງຄົມໃຫ້ຢູ່ເຢັນເປັນສຸກ. ເມື່ອປະເທດຊາດ ແລະ ສັງຄົມມີຄວາມສະຫງົບ, ປະຊາຊົນບ້ານເມືອງເຮົາກໍຢູ່ທາງທຳມາຫາກິນ, ຢູ່ທາງສ້າງສາພັດທະນາເຮືອນຊານບ້ານຊ່ອງ, ຖະໜົນຫົນທາງ ແລະ ອື່ນໆ ໃຫ້ຮັ່ງມີເຂັ້ມແຂງຢ່າງບໍ່ຢຸດຢັ້ງ. ດັ່ງນັ້ນ, ແຕ່ລະມື້ພະນັກງານທີ່ສັງກັດອົງການຈັດຕັ້ງພັກລັດ ແລະ ປະຊາຊົນ ໃຫ້ຊ່ວຍກັນເປັນຫູເປັນຕາເບິ່ງແຍງຮັກສາ ແລະ ປົກປ້ອງຜືນແຜ່ນພະສຸທາທີ່ຄົບຖ້ວນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວບໍ່ລວມ, ເວົ້າສະເພາະການປ້ອງກັນທ້ອງຖິ່ນແຂວງສາລະວັນ ບໍ່ໃຫ້ມີຄົນບໍ່ດີເຂົ້າມາຄຸກຄາມແຊກແຊງ. ສະເພາະພົນລະເມືອງແຂວງຂອງຕົນໃຫ້ພ້ອມພຽງ ແລະ ຊ່ວຍກັນຮັກສາຄວາມສະຫງົບພາຍໃນບ້ານ, ພາຍໃນເມືອງຂອງຕົນເອງ. ນອກນີ້ກໍໃຫ້ຊ່ວຍກັນສອດສ່ອງຊອມແນມເຖິງບຸກຄົນທີ່ເຄື່ອນໄຫວບໍ່ດີ, ເຄື່ອນໄຫວຜິດກົດໝາຍ. ຖ້າຫາກໃຜພົບພໍ້ກໍໃຫ້ຮີບຮ້ອນລາຍງານນາຍບ້ານ, ລາຍງານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ, ປ້ອງກັນຄວາມສະຫງົບເມືອງ, ປ້ອງກັນຄວາມສະຫງົບແຂວງ ເພື່ອລົງມາສະກັດກັ້ນ ແລະ ແກ້ໄຂທັນເວລາ. ຫວ່າງບໍ່ດົນມານີ້, ທ່ານພັນເອກ ສີເສີດ ສອນດາລາ ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ຮ່ວມກັບບັນດາຫ້ອງອ້ອມຂ້າງກອງບັນຊາການ ກໍມີການເຄື່ອນໄຫວຊີ້ນຳບັນຊາວຽກງານຂອງຕົນ ໃຫ້ນາຍ ແລະ ພົນຕຳຫຼວດເມືອງຄົງເຊໂດນ, ເມືອງລະຄອນເພັງ ໃຫ້ສຸມໃສ່ວຽກງານປ້ອງກັນຊາຍແດນ, ເພາະສອງເມືອງດັ່ງກ່າວເປັນປ້ອມດ່ານໜ້າລະຫວ່າງແຂວງຕໍ່ແຂວງ, ຊາຍແດນທີ່ຕິດຈອດກັບປະເທດໃກ້ຄຽງ. ໃນນີ້ພະນັກງານແຕ່ລະສາຍໃຫ້ຊາບຊຶມແໜ້ນຕໍ່ມະຕິ, ຄຳສັ່ງ, ຂໍ້ຕົກລົງ, ການແນະນຳວຽກງານຂອງອົງການຈັດຕັ້ງ, ເຊິ່ງໃນປັດຈຸບັນກຳລັງປ້ອງກັນຄວາມສະຫງົບ ເລັງໃສ່ໜ້າວຽກປ້ອງກັນກອງປະຊຸມໃຫຍ່ສາມຂັ້ນ, ປ້ອງກັນວັນສຳຄັນຕ່າງໆຂອງຊາດ, ຂອງພັກ, ງານບຸນປະເພນີຂອງທ້ອງຖິ່ນ ແລະ ໃຫ້ແວດລະວັງເຫດການເຊິ່ງໜ້າ, ເຫດການສັງຄົມທີ່ໝູນໃຊ້ວິທີການແບບແຜນຍຸດທະສາດ, ຍົກສູງສະຕິຕື່ນຕົວຕໍ່ວຽກງານ, ຄວາມຮັບຜິດຊອບ ແລະ ກົນອຸບາຍມ້າງເພຂອງກຸ່ມປໍລະປັກ, ຕັ້ງໜ້າເຄື່ອນໄຫວແຂງແຮງກວ່າເກົ່າກ່ຽວກັບການຕ້ານສະກັດກັ້ນປາກົດການຫຍໍ້ທໍ້ ແລະ ໜໍ່ແໜງທີ່ກໍ່ຄວາມບໍ່ສະຫງົບ, ເອົາໃຈໃສ່ເຄື່ອນໄຫວວຽກງານຕ້ານສະກັດກັ້ນກຸ່ມມົ້ວສຸມ ແລະ ຄ້າຂາຍສິ່ງເສບຕິດ, ກວດກາ ແລະ ຄົ້ນຫາການໄປມາອອກຊາຍແດນ, ການພັກເຊົາຊົ່ວຄາວ, ຕິດຕາມກວດກາຄົນຕ່າງດ້າວຊາວຕ່າງປະເທດທີ່ມີການຄຸ້ມຄອງພື້ນທີ່ໃນການໂຄສະນາຊວນເຊື່ອ, ການຂະຫຍາຍສາສະໜາທີ່ບືນເລິກເຂົ້າຫາປະຊາຊົນຜູ້ຮູ້ເທົ່າບໍ່ເຖິງການ, ໃຫ້ຮີບຮ້ອນຕິດຕາມດຳເນີນແກ້ໄຂ, ຊອກຮູ້ຕິດຕາມເປົ້າໝາຍການກໍ່ອາຊະຍາກຳຄ້າມະນຸດໂສເພນີ, ການລ່ວງລະເມີດສິດທິບຸກຄົນ. ຄຽງຄູ່ກັນນັ້ນ, ທ່ານຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຄົງເຊໂດນ, ເມືອງລະຄອນເພັງ ໄດ້ລາຍງານກ່ຽວກັບການເຄື່ອນໄຫວການຈັດຕັ້ງປະຕິບັດວຽກງານວິໄສສະເພາະປ້ອງກັນຄວາມສະຫງົບ ໃຫ້ທ່ານຮັກສາການກອງບັນຊາການປ້ອງກັນຄວາມສະຫງົບແຂວງຮັບຮູ້ອີກວ່າ 6 ເດືອນຕົ້ນປີນີ້ ຄະນະພັກຄະນະບັນຊາສອງເມືອງ ກໍໄດ້ສຸມໃສ່ການສຶກສາອົບຮົມແນວຄິດໃຫ້ພະນັກງານເປັນກົກ ເຄື່ອນໄຫວປ້ອງກັນຊາຍແດນລະຫວ່າງແຂວງຕໍ່ແຂວງ, ຊາຍແດນປະເທດ, ການເຄື່ອນໄຫວຕ້ານສະກັດກັ້ນປາກົດການຫຍໍ້ທໍ້ຢູ່ບັນດາບ້ານຈຸດສຸມ ຮ່ວມກັບພະນັກງານຫ້ອງການບໍລິການປະຊາຊົນ, ປ້ອງກັນຄວາມສະຫງົບບ້ານ, ອຳນາດການປົກຄອງ ເພື່ອແນໃສ່ໃຫ້ປາກົດການດັ່ງກ່າວໄດ້ຫຼຸດໜ້ອຍຖອຍລົງຢ່າງຄາດຂັ້ນ. ໃນ 6 ເດືອນໃກ້ມາ ມີບັນດາຫຼາຍຄະດີທີ່ພົ້ນເດັ່ນເກີດຂຶ້ນຄື ຄະດີຂີ້ລັກງັດແງະ, ກໍ່ອາລະວາດຕີກັນ, ຂົ່ມຂືນທຳຊຳເລົາ, ກຸ່ມມົ້ວສຸມ ແລະ ຄ້າຂາຍສິ່ງເສບຕິດ ທີ່ຖືກເຈົ້າໜ້າທີ່ກັກຕົວເກືອບທຸກວັນ. ຖ້າທຽບໃສ່ 6 ເດືອນຕົ້ນປີ 2018 ເຫັນວ່າບັນດາຫຼາຍຄະດີ 6 ເດືອນຕົ້ນປີ 2019 ໄດ້ເພີ່ມຂຶ້ນກວ່າປີກ່ອນ. ທ່ານຮັກສາການກອງບັນຊາການປ້ອງກັນຄວາມສະຫງົບແຂວງຢ້ຳເຕີມອີກວ່າ ນາຍ ແລະ ພົນຕຳຫຼວດເມືອງຄົງເຊໂດນ, ເມືອງລະຄອນເພັງ ໃຫ້ຍົກສູງສະຕິ ແລະ ຄວາມເປັນເຈົ້າການປົກປ້ອງຄຸ້ມຄອງຊາຍແດນ, ສັງຄົມ, ບ້ານເປົ້າໝາຍ ແລະ ຈຸດສຸມ ໃຫ້ມີການຕິດຕາມກວດກາກັນຖີ່ໆ. ນີ້ກໍເພື່ອໃຫ້ທ້ອງຖິ່ນສາລະວັນຂອງຕົນມີຄວາມສະຫງົບປອດໄພຮອບດ້ານ.